ມັກຄີກັນ ປົກປັກຮັກສາສັນຕິພາບ ແຕ່ລະຄົນ ແຕ່ລະບ່ອນ ແຕ່ລະແຂວງ ແຕ່ລະເມືອງ ເສັ້ນທາງສັນຕິພາບ. ບັນຈົງຂຽນຊື່ ສຸພານຸວົງ. ປະທານສຸພານຸວົງ ແມ່ນນັກປັນຍາຊົນຜູ້ຍິ່ງໃຫຍ່, ເປັນຜູ້ນຳທີ່ດີເດັ່ນ ແລະ ເປັນວີລະບຸລຸດຂອງຊາດລາວ. ຕະຫຼອດຊີວິດໄດ້ອຸທິດໝົດຄວາມຮູ້, ຄວາມສາມາດ, ຫົວຄິດປະດິດສ້າງ, ກຳລັງວັງຊາຂອງຕົນ ເພື່ອໄຊຊະນະຂອງພາລະກິດປະຕິວັດ. ເພິ່ນເປັນນັກຮົບຜູ້ຮັກຊາດຮຸ່ນທຳອິດ ທີ່ຍາມໃດກໍຕໍ່ສູ້ເພື່ອອຸດົມຄະຕິປະຕິວັດອັນສູງສົ່ງ, ເພື່ອຄວາມເປັນເອກະລາດ, ຄວາມວັດທະນາຖາວອນຂອງປະເທດຊາດ, ເພື່ອອິດສະຫຼະພາບ ແລະ ຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ຊື່ສຽງ, ຜົນງານ ແລະ ຄຸນງາມຄວາມດີຂອງເພິ່ນ ໄດ້ຈາລຶກໄວ້ໃນປະຫວັດສາດຂອງຊາດລາວພວກເຮົາ ແລະ ຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ລະນຶກວັນຄ້າຍວັນເກີດຂອງປະທານສຸພານຸວົງ 13 ກໍລະກົດ 1909 ຫາ 13 ກໍລະກົດ 2025 ຄົບຮອບ 116 ປີ. ເປັນເສນາກົດໝາຍເຮືອງສີ ດັ່ງດວງສຸລີສາດແສງ. ລຸກຂຶ້ນສາມັກຄີກັນ ປົກປັກຮັກສາສັນຕິພາບ ແຕ່ລະຄົນ ແຕ່ລະບ່ອນ ແຕ່ລະແຂວງ ແຕ່ລະເມືອງ ເສັ້ນທາງສັນຕິພາບ. ບັນຈົງຂຽນຊື່ ສຸພານຸວົງ. ປະທານສຸພານຸວົງ ແມ່ນນັກປັນຍາຊົນຜູ້ຍິ່ງໃຫຍ່, ເປັນຜູ້ນຳທີ່ດີເດັ່ນ ແລະ ເປັນວີລະບຸລຸດຂອງຊາດລາວ. ຕະຫຼອດຊີວິດໄດ້ອຸທິດໝົດຄວາມຮູ້, ຄວາມສາມາດ, ຫົວຄິດປະດິດສ້າງ, ກຳລັງວັງຊາຂອງຕົນ ເພື່ອໄຊຊະນະຂອງພາລະກິດປະຕິວັດ. ເພິ່ນເປັນນັກຮົບຜູ້ຮັກຊາດຮຸ່ນທຳອິດ ທີ່ຍາມໃດກໍຕໍ່ສູ້ເພື່ອອຸດົມຄະຕິປະຕິວັດອັນສູງສົ່ງ, ເພື່ອຄວາມເປັນເອກະລາດ, ຄວາມວັດທະນາຖາວອນຂອງປະເທດຊາດ, ເພື່ອອິດສະຫຼະພາບ ແລະ ຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ຊື່ສຽງ, ຜົນງານ ແລະ ຄຸນງາມຄວາມດີຂອງເພິ່ນ ໄດ້ຈາລຶກໄວ້ໃນປະຫວັດສາດຂອງຊາດລາວພວກເຮົາ ແລະ ຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ລະນຶກວັນຄ້າຍວັນເກີດຂອງປະທານສຸພານຸວົງ 13 ກໍລະກົດ 1909 ຫາ 13 ກໍລະກົດ 2025 ຄົບຮອບ 116 ປີ.